ອາຍຸນຢາກໃຫ້ທຸກຄົນຕັ້ງໃຈຟັງຄລິບນີ້ໃຫ້ດີເນາະ, ເປັນເລື່ອງລາວປະສົບການຫຼອນໆ ແປກໆ ທີ່ເກີດຂຶ້ນຈິງເນາະ ກັບຊົນເຜົ່າຊົນເຜົ່າໜຶ່ງທີ່ເຂົາເຈົ້ານັບຖືສາສະໜາຜີເປັນຫຼັກ. ນະປັດຈຸບັນນີ້ກໍຍັງນັບຖືສາສະໜາຢ່າງເຄັ່ງຄັດຢູ່ເນາະ. ຄຳວ່າສາສະໜາຜີນີ້ເນາະ ເຂົາຈະນັບຖືບັນພະບຸລຸດ, ຜີປູ່ ຜີຍ່າ ຫຼືວ່າຜີຮົ້ວຜີສວນ. ເຂົາເຈົ້ານັບຖືແບບເປັນຊີວິດຈິດໃຈເນາະ, ເປັນຄວາມເຊື່ອທີ່ຍັງໜັກແໜ້ນ ທີ່ເຂົາເຈົ້າຍັງນັບຖືຕໍ່ໆກັນມາຈົນເຖິງປັດຈຸບັນນີ້. ແລ້ວກໍເລື່ອງລາວຕໍ່ໄປນີ້ເນາະ ເປັນເລື່ອງລາວສະຫຍອງຂວັນ, ເລື່ອງລາວແປກໆ ທີ່ເກີດຂຶ້ນກັບຄອບຄົວໜຶ່ງທີ່ເຂົາເຈົ້ານັບຖືສາສະໜາຜີ ແລ້ວເຂົາເຈົ້າຍັງເຊື່ອມາຈົນເຖິງທຸກມື້ນີ້ວ່າ ຄົນໃນຄອບຄົວລາວຕາຍ ຫຼືວ່າຄອບຄົວລາວພົບເຈີກັບເຫດການແບບນັ້ນ ເກີດຂຶ້ນຈາກຜີປ່າ ຜີດົງ ຜີຮົ້ວ ຜີສວນເນາະ. ຕັ້ງໃຈຟັງເລື່ອງລາວນີ້ໃຫ້ດີເດີທຸກຄົນ. ຕ້ອງບອກໄວ້ກ່ອນວ່າເປັນຄວາມເຊື່ອສ່ວນບຸກຄົນເນາະ, ໂປດໃຊ້ວິຈາລະນະຍານໃນການຮັບຊົມຮັບຟັງ. ແຕ່ເລື່ອງລາວນີ້ນີ້ເປັນເລື່ອງລາວທີ່ເກີດຂຶ້ນກັບໝູ່ອາຍຸນ, ເລື່ອງລາວທີ່ເກີດຂຶ້ນຈິງ. ນ້ອງຊາຍຂອງລາວເນາະ ໄດ້ເສຍຊີວິດຢ່າງສະຫຍົດສະຫຍອງ ແລ້ວກໍແປກໆເນາະ. ມາຟັງເລື່ອງລາວນີ້ນຳກັນເລີຍ. ແຕ່ກ່ອນຈະໄປຟັງເນາະ ກໍຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ອາຍຸນເນາະ ເພື່ອເປັນກຳລັງໃຈໃຫ້ກັນ, ກົດຄອມເມັນຫຼາຍໆເນາະ ວ່າເລື່ອງລາວເປັນແນວໃດເນາະ. ຕັ້ງໃຈຟັງຄລິບນີ້ໃຫ້ດີເດີທຸກຄົນ, ນີ້ເປັນເລື່ອງລາວທີ່ເກີດຂຶ້ນຈິງ. ເລື່ອງລາວນີ້ເນາະ ໄດ້ເກີດຂຶ້ນຢູ່ທາງແຂວງອັດຕະປື, ເປັນຊົນເຜົ່າຊົນເຜົ່າໜຶ່ງ ແຕ່ອາຍຸນຈະບໍ່ຂໍເອີ່ຍເນາະ. ຊົນເຜົ່ານີ້ນີ້ເຂົາເຈົ້ານັບຖືສາສະໜາຜີມາຕັ້ງແຕ່ດົນແລ້ວເນາະ, ແຕ່ເຂົາກໍຍັງເຊື່ອຢູ່ເນາະ, ໂດຍສະເພາະແມ່ນຜູ້ເຖົ້າຜູ້ແກ່ບ້ານເຂົານີ້. ຄືລັດຖະບານເຮົາເນາະ ເຂົາຢາກໃຫ້ຄົນລາວເຮົານີ້ນັບຖືສາສະໜາພຸດ ແລ້ວກໍໄດ້ໄປສ້າງວັດສ້າງວາໃຫ້ຢູ່ບ້ານຢູ່ເມືອງ. ແຕ່ເຂົາເຈົ້າສ່ວນໃຫຍ່ແລ້ວ ຄົນເຖົ້າຄົນແກ່ ພໍ່ແມ່ ເຂົາເຈົ້າຈະບໍ່ຄ່ອຍເຂົ້າວັດໃສ່ບາດຟັງທຳເປັນສ່ວນໃຫຍ່. ສ່ວນໃຫຍ່ເຂົາຈະເຊື່ອໄປທາງສາສະໜາຜີ ລ້ຽງຜີ. ມີແຕ່ຄົນໄວລຸ້ນຂຶ້ນໃໝ່ດອກເນາະ ທີ່ເຂົາເປີດກວ້າງ ເຂົາເຂົ້າວັດຟັງທຳ ນະສະຖານທີ່ແຫ່ງນັ້ນເດີ. ແຕ່ອາຍຸນຈະບໍ່ຂໍເອີ່ຍວ່າຢູ່ໃສເນາະ. ຜູ້ເຖົ້າຜູ້ແກ່ນີ້ແມ່ນເຊື່ອເລື່ອງຜີເປັນຫຼັກເນາະ. ແລ້ວກໍເລື່ອງລາວນີ້ນີ້ໄດ້ເກີດຂຶ້ນກັບໝູ່ອາຍຸນ, ອັນນີ້ອາຍຸນຂໍຕັ້ງຊື່ເປັນນາມສົມມຸດວ່າຄຳຫຼ້າ. ຄຳຫຼ້ານີ້ຕອນນັ້ນຫັ້ນອາຍຸໄດ້ປະມານ 10 ປີ ເປັນຜູ້ຍິງ. ລາວມີກັນຢູ່ທັງເບິດຫັ້ນແມ່ນຫ້າຄົນ ພໍ່ ແມ່ ອ້າຍ ແລ້ວກໍຄຳຫຼ້າ ແລ້ວກໍນ້ອງຄຳຫຼ້າ. ນ້ອງຄຳຫຼ້ານີ້ອາຍຸພຽງຕັ້ງແຕ່ 5 ປີເທົ່ານັ້ນ ເປັນຜູ້ຊາຍ. ມີຢູ່ມື້ໜຶ່ງ ຄອບຄົວຂອງຄຳຫຼ້າໄດ້ໄປບຸກເບີກປ່າດົງຢູ່ແຖວພູເຂົາແຫ່ງໜຶ່ງ ເພື່ອວ່າຊິເຮັດຮົ້ວເຮັດສວນ ປູກເຂົ້າເຮັດໄຮ່. ແຕ່ກ່ອນເຂົາຊິໄປເຮັດໄຮ່ ຫຼືວ່າປຸກເຮືອນປຸກຊານ ເຂົາກໍຕ້ອງໄດ້ຄອບຜີສາງນາງໄມ້ທີ່ເພິ່ນຢູ່ແຖວນັ້ນເນາະ. ຕ່າງແຕ່ວ່າຊິຖືກບ່ອນເກັ່ງ ບ່ອນແຂງ ບ່ອນສັກສິດເນາະ, ອັນນີ້ກໍແຕກຕ່າງກັນໄປເນາະ. ແລ້ວມີເຖົ້າແກ່ຢູ່ເຖົ້າແກ່ໜຶ່ງ ເປັນແບບວ່າຜູ້ເຖົ້າຜູ້ແກ່ ຫຼືວ່າໝໍຜີປະຈຳບ້ານ ທີ່ວ່າເວລາໄປປຸກເຮືອນປຸກຊານ ຫຼືໄປເຮັດສະຖານທີ່ບ່ອນໃດກໍຢ່າ ບຸກເບີກບ່ອນໃດກໍຢ່າ ແມ່ນໝໍຜີນີ້ຈະໄປທຳພິທີເນາະ. ສຳລັບພິທີຂອງເຂົາກໍບໍ່ໄດ້ມີຫຍັງຫຼາຍເນາະ, ພໍພຽງແຕ່ວ່າໄກ່ຫຼາດໂຕໜຶ່ງ ແລ້ວກໍມີເຫຼົ້າເດັດ ແລ້ວກໍມີຢາສູບ ແລ້ວກໍໄກ່ນີ້ຕົ້ມເປັນໂຕເລີຍ ແລ້ວກໍມີໄຂ່ໄກ່ ແລ້ວກໍມີຫຍັງຈັກຢ່າງແຫຼະ ອາຍຸນກໍບໍ່ແນ່ໃຈເນາະ, ຕາມທີ່ໝູ່ອາຍຸນເວົ້າມາ ອາຍຸນບໍ່ຄ່ອຍຈື່ປານໃດ. ແຕ່ມີຫຼັກໆ ມີປະມານພວກນີ້ແຫຼະ ອາຫານຄາວຫວານທີ່ເອົາໄປໄຫວ້ນີ້ແຫຼະ. ແລ້ວຕອນນັ້ນຄອບຄົວຄຳຫຼ້າກຳລັງຊິບຸກເບີກປ່າແຫ່ງນັ້ນ ເພື່ອເຮັດໄຮ່ຫັ້ນແຫຼະ ແລ້ວກໍເລີຍເຊີນເອົາໝໍຜີນີ້ໄປເຮັດພິທີກຳໃຫ້. ແຕ່ວ່າມື້ນັ້ນຫັ້ນໝໍຜີຜູ້ນີ້ນີ້ເມົາ ເມົາແລ້ວບັດນີ້ພໍດີພໍ່ຄຳຫຼ້າເລີຍເວົ້າວ່າ ເຈົ້າເຮັດໄດ້ບໍ່? ໄດ້ ໄດ້ ບໍ່ມີບັນຫາ ເພິ່ນວ່າ ບໍ່ມີບັນຫາ ເຮັດໄດ້ ເຮັດໄດ້ ສະບາຍໃຈໄດ້ເລີຍ. ຫຼັງຈາກນັ້ນເພິ່ນກໍເອົາພິທີນີ້ແຫຼະ ເປັນສ້າງສານຂຶ້ນມາ ເປັນສານໄມ້ຫຍັງຈັກຢ່າງນີ້ແຫຼະ ແລ້ວກໍໄກ່ຕົ້ມເປັນໂຕ ເຫຼົ້າຂາວ ເຄື່ອງເສັ້ນໄຫວ້ ເອົາໄປໄຫວ້ ໄປເຮັດພິທີຂອງເພິ່ນນີ້ແຫຼະ. ເພິ່ນກໍໄປຜູ້ດຽວເພິ່ນ ເພິ່ນກໍໄປຫວ່ານເຂົ້າສານ ເຮັດນັ້ນເຮັດນີ້ແຫຼະ ສວດອີ່ຫຍັງ ຈົມອີ່ຫຍັງຈັກຢ່າງນີ້ແຫຼະ ຕາມພິທີຂອງເຂົາ. ຫຼັງຈາກນັ້ນເພິ່ນກໍກັບມາ ເພິ່ນກໍວ່າເຮັດແລ້ວແລ້ວເດີ ເພິ່ນວ່າ. ບັດນີ້ພໍດີພໍ່ຂອງຄຳຫຼ້າກໍໄປເບິ່ງ ປາກົດວ່າບ່ອນເພິ່ນເຮັດນັ້ນ ໄຂ່ນີ້ແຕກສະຍັງຢາຍຫຍັງ ແບບມັນຜິດພິທີກຳທີ່ເຂົາເຄີຍເຮັດກັນມານະ. ກໍເລີຍໄປຖາມເພິ່ນວ່າ ເອົ້າ ເຮັດແບບນີ້ມັນກໍໄດ້ບໍ່? ໄຂ່ໄກ່ຫຍັງຄືວ່າແຕກເບິດ ເຈົ້າເຮັດ? ເອີ ໄດ້ ໄດ້ ບໍ່ມີບັນຫາ ເຊື່ອຂ້ອຍ ເພິ່ນວ່າ. ໝໍຜີເພິ່ນວ່າເມົາ. ຫຼັງຈາກນັ້ນກໍໝໍຜີກໍກັບເມືອ. ພໍດີພໍ່ແມ່ຄຳຫຼ້າກໍຖາກຖາງເບີກປ່າຫຍັງນີ້ແຫຼະ ເພື່ອຊິເຮັດໄຮ່ເຮັດຫຍັງ. ເຮັດບໍ່ເກີນໄດ້ 3 ມື້ ພໍດີນ້ອງຂອງຄຳຫຼ້າຫັ້ນລົ້ມປ່ວຍ. ນ້ອງຂອງຄຳຫຼ້າຫັ້ນລົ້ມປ່ວຍຢ່າງກະທັນຫັນ, ເດັກນ້ອຍ 5 ປີ ປົກກະຕິກໍແຂງແຮງ ບໍ່ໄດ້ເປັນອີ່ຫຍັງ. ລົ້ມປ່ວຍຂຶ້ນມາໂດຍບໍ່ຮູ້ສາເຫດ, ພໍ່ແມ່ກໍຄິດວ່າລູກຄືຊິໄຂ້ ເປັນໄຂ້ທຳມະດາ ເພາະວ່າມາຢູ່ໃນປ່າອາກາດມັນກໍເຢັນ ກໍບໍ່ໄດ້ໃສ່ໃຈຫຍັງ ກໍໄປຊື້ຢາມາໃຫ້ລູກກິນ. ຊື້ຢາມາໃຫ້ລູກກິນ ມື້ທີສອງກໍຍັງບໍ່ດີ, ມື້ທີສາມໄຂ້ສັ່ນຂຶ້ນ ສັ່ນຂຶ້ນ ແລ້ວມີອາການຜິດປົກກະຕິ. ຜິດປົກກະຕິຢູ່ບ່ອນວ່າເດັກນ້ອຍ 5 ປີນີ້ ອໍ ມັນວ່າ ເຈັບແມ່ ເຈັບ ຂ້ອຍເຈັບ ເຈັບບ່ອນນັ້ນ ເຈັບບ່ອນນີ້ ນຳຕົນນຳໂຕນີ້ ເຈັບບ່ອນນັ້ນ ເຈັບໃສລູກ ເຈັບໃສ ພໍ່ແມ່ໄປຈັບມາເບິ່ງກໍ ຢ່າຈັບຂ້ອຍ ຂ້ອຍບໍ່ມັກ ຢ່າຈັບຂ້ອຍ. ມື້ໜຶ່ງກໍປ່ຽນເປັນຄົນລະຄົນ ຕານີ້ແຂງ ແບບຕານີ້ ສາຍຕານີ້ແຂງອາຄາດ ບຸກຄະລິກທ່າທາງປ່ຽນເປັນຄົນລະຄົນ. ບຶດໜຶ່ງກໍສະຫຼັບກັບມາອີກຮ່າງໜຶ່ງ ເອົາງ່າຍໆ ຄືແບບມີອີ່ຫຍັງມາສິງຮ່າງ. ບຶດໜຶ່ງເປັນນ້ອງຊາຍຂອງຄຳຫຼ້າ ບຶດໜຶ່ງກໍເປັນຄົນອື່ນ. ຢ່າມາຈັບຂ້ອຍ ຂ້ອຍບໍ່ມັກ ຢ່າມາຈັບຂ້ອຍ ໜີ ໜີ. ຄາວໜຶ່ງກໍ ອໍ ຂ້ອຍເຈັບແມ່ ຂ້ອຍເຈັບ ເວົ້ານຳໄຫ້ນຳ ໂຕບິດໂຕບ້ຽວ. ພໍ່ແມ່ກໍໄດ້ແຕ່ອີ່ຕົນ ແຕ່ກໍຊ່ວຍຫຍັງບໍ່ໄດ້ ກໍເຈັບ ເຂົ້າກໍບໍ່ກິນ ຈ່ອຍລົງ ຈ່ອຍລົງ. ພໍດີເຈັບແຮງຈົນພໍ່ແມ່ຫັ້ນບໍ່ໄຫວແລ້ວ ອີ່ຕົນລູກ ຊິເອົາລູກໄປໂຮງໝໍ ຊິເອົາລູກໄປໂຮງໝໍ. ບັດນີ້ກໍເລີຍໂທໃຫ້ພີ່ນ້ອງຢູ່ບ້ານນັ້ນ ເອົາລົດອີແຕນ ລົດໄຖເຮົານີ້ແຫຼະ ໃຫ້ຂຶ້ນມາຮັບ ໃຫ້ຂັບຂຶ້ນມາຮັບ. ບັດນີ້ກໍລົດໄຖນັ້ນກໍຂັບຂຶ້ນມາປົກກະຕິ ຂັບມາຮອດໄຮ່ ພໍ່ແມ່ນັ້ນກໍຊິອຸ້ມເອົາລູກຫັ້ນຂຶ້ນລົດ ກໍພາກັນອຸ້ມເອົາລູກຂຶ້ນລົດ ອຸ້ມປົງໄວ້ລົດໄຖປັບ ຢູ່ເຮືອນລົດໄຖທາງຫຼັງນັ້ນ. ປາກົດວ່າລົດໄຖນັ້ນຂັບບໍ່ໄປ ເລັ່ງຈັ່ງໃດກໍບໍ່ໄປ ຂັບຈັ່ງໃດກໍບໍ່ໄປ ດຸມຫຼັງນີ້ອືດ ໝຸນຊື່ໆບໍ່ໄປ ທັງໆທີ່ສະຖານທີ່ແຫ່ງນັ້ນມັນເປັນດິນພຽງ ແລ້ວກໍບໍ່ໄດ້ຫຼົ່ມບໍ່ໄດ້ສັງ ລົດຫັ້ນຂັບບໍ່ໄປ. ເອົ້າ ເຂົາກໍແປກໃຈແລ້ວບັດນີ້ ເປັນຫຍັງຄືວ່າຂັບບໍ່ໄປ ມັນຊິໜັກອີ່ສັງ ເດັກນ້ອຍອາຍຸ 5 ປີເທົ່ານັ້ນນະ ຊິເຖິງບໍ່ 20 ໂລ ແຕ່ລົດໄຖນະຂັບບໍ່ໄປ. ຫຼັງຈາກຍໍເດັກນ້ອຍອອກຈາກລົດ ລົດໄຖນະຂັບໄປລຸດໆໆ ເປັນເລື່ອງທີ່ໜ້າແປກບໍ່ທຸກຄົນ? ເອົາເດັກນ້ອຍນະຂຶ້ນລົດອີກ ກໍຂັບຈັ່ງໃດກໍບໍ່ໄປ ລົດນະບໍ່ໄປ ຄືແບບມັນໜັກນີ້. ຫຼັງຈາກນັ້ນກໍເຮັດສັງກໍບໍ່ໄດ້ແລ້ວ ພໍ່ແມ່ກໍ ໃນເມື່ອເອົາຂຶ້ນລົດເພິ່ນບໍ່ໃຫ້ໄປແລ້ວ ພໍ່ແມ່ນະກໍຕັດສິນໃຈອຸ້ມເດັກນ້ອຍຈ່ອຍໆ 5 ປີທຸກຄົນ ຊິໜັກສ່ຳໃດ? ພໍ່ແມ່ເຂົາເຈົ້ານີ້ເຄີຍເຮັດວຽກທຸກຍາກ ແບກໄມ້ ຫາມໄມ້ ເຈຍໄມ້ ແບກເຂົ້າ ເຂົາເຮັດໄຮ່ເດ້ ຂຶ້ນພູຂຶ້ນຜານີ້ ເປັນ 20 30 ໂລ 40-50 ໂລ ເຂົາຍັງແບກໄດ້ ເພາະພຽງແຕ່ເດັກນ້ອຍເທົ່ານັ້ນນະ ມັນຊິໜັກສ່ຳໃດ? ປາກົດວ່າພໍ່ແມ່ຫັ້ນແບກເດັກນ້ອຍຫັ້ນໄປບໍ່ເຖິງ 50 ແມັດ ເມື່ອຍໜັກແຮງ ຈົນໄດ້ປ່ຽນກັນ ພໍ່ກັບແມ່ນະ ເຈຍລູກຫັ້ນນະ ເຈຍລູກໃສ່ທາງຫຼັງນີ້ ແບກບໍ່ຂຶ້ນ ແບກບໍ່ໄປ ເມື່ອຍແຮງ ຍ່າງນີ້ແບບ ປ່ຽນກັນ ຄາວໜຶ່ງປ່ຽນ ຍ່າງບໍ່ໄດ້ 50 ແມັດ 20 ແມັດ ຕ້ອງໄດ້ປ່ຽນກັນກັບເມຍ ກັບພໍ່ກັບແມ່ນະ ສະຫຼັບກັນອຸ້ມ ໜັກແຮງ ອຸ້ມຈັ່ງໃດກໍບໍ່ໄປທຸກຄົນ. ຕະກຽກຕະກາຍມາດ້ວຍຄວາມຮັກຂອງພໍ່ຂອງແມ່ນີ້ແຫຼະ ຢາກເອົາລູກໄປໂຮງໝໍ ອຸ້ມມາຈົນຮອດໂຮງໝໍຈົນໄດ້. ມາຮອດໂຮງໝໍກຳລັງວາງໄວ້ຕຽງ ກຳລັງຊິສັກຢາ ປາກົດວ່າເດັກນ້ອຍຜູ້ນັ້ນໃຈຂາດ ຕາຍທັນທີເລີຍ. ເມື່ອຕາຍແບບນັ້ນຫັ້ນ ຜູ້ເປັນແມ່ຊັອກ ອຸ້ມລູກເຈຍໃສ່ຫຼັງນີ້ ຍ່າງກັບມາເຮືອນ ຊາວບ້ານຖາມກໍບໍ່ປາກ ແບບຄືຄົນໄຮ້ວິນຍານ ຜູ້ເປັນແມ່ແບບຊັອກເສຍສະຕິເລີຍນະ ອຸ້ມລູກໃສ່ຫຼັງແລ້ວກໍຍ່າງ. ຕອນອຸ້ມມາແຕ່ໂຮງໝໍນະເບົາປົກກະຕິເລີຍ ຄືອຸ້ມຄົນປົກກະຕິເລີຍ ບໍ່ໜັກບໍ່ສັງ ເບົາ. ອຸ້ມມາເຮືອນ ເຂົາຖາມກໍບໍ່ປາກ ແມ່ນີ້ນ້ຳຕາໄຫຼຊັອກເລີຍ ໃຜຖາມກໍບໍ່ປາກ ຊາວບ້ານຮ້ອງຖາມກໍບໍ່ປາກ ຍ່າງອຸ້ມລູກຍ່າງຊື່ເລີຍ. ມາຮອດເຮືອນເຂົາກໍມາເຮັດພິທີລີຕອງ ເຂົາກໍແກະເສື້ອໃຫ້ຊ່າງເບິ່ງ ປາກົດວ່ານຳຮ່າງກາຍນີ້ເປັນຮອຍຊ້ຳໆ ເປັນຮອຍຊ້ຳໆ ແບບຄ້າຍໆ ຄືແບບມີຄົນມາບີບມາກຳຊ້ຳເບິດແຖວໂຕນີ້ ມີຊ້ຳເລືອດ ເປັນຮອຍເລັບມື ເປັນຮອຍມືເຂົາກຳຊ້ຳແຖວຕົນແຖວໂຕ ຊ້ຳເບິດເດັກນ້ອຍພຸ້ນນະ. ຫຼັງຈາກນັ້ນກໍເອົາໄປຝັງ ເພາະວ່າພວກນີ້ເຂົາເຈົ້າຈະບໍ່ໄດ້ສູດ ບໍ່ໄດ້ຈູດ ບໍ່ໄດ້ຫຍັງຫັ້ນນະ ເຂົາເຈົ້າເຊື່ອຜີເດ້. ເຂົາກໍເອົາໄປຝັງໃນປ່າຊ້າເລີຍ ຝັງແບບຝັງດິບເປັນໆເລີຍ. ຫຼັງຈາກໄປຝັງແບບນັ້ນຫັ້ນ ແມ່ຫັ້ນແທບວ່າບໍ່ກິນເຂົ້າກິນນ້ຳນີ້ ເກືອບວ່າປີໜຶ່ງ ກິນກໍພໍແຕ່ກິນແບບພໍແຕ່ບໍ່ໃຫ້ຢາກ ອ້າຍເອື້ອຍນ້ອງ ເພາະລູກສາວເອົາມາປ້ອນໃສ່ປາກຊື່ໆນະ ແບບແຕ່ລະມື້ນີ້ ເຄື່ອງລູກນີ້ກໍບໍ່ເອົາໄປຖິ້ມໄດ໋ ເກັບເຄື່ອງລູກໄວ້ໄຫ້ນຳລູກແຕ່ລະຄືນ. ກິນເຂົ້າກໍບໍ່ແຊບ ນັ່ງເປັນຄົນຂາດສະຕິເລີຍ ເປັນໂລກຊຶມເສົ້າເລີຍ ຜູ້ເປັນແມ່ນັ້ນ ແບບດ້ວຍຄວາມທີ່ວ່າລາວຮັກລູກຊາຍຄົນນັ້ນແຮງ ລູກຊາຍກໍມາເສຍໂດຍກະທັນຫັນຫັ້ນນະ ພໍ່ແມ່ກໍທຳໃຈບໍ່ໄດ້ ແມ່ນີ້ເປັນຄົນເສຍສະຕິເລີຍ ແຕ່ລະມື້ນີ້ມີແຕ່ເພີຫາລູກ ນັ່ງຄືຄົນບໍ່ມີຈິດວິນຍານ ເຂົ້ານ້ຳກໍບໍ່ສູ້ກິນ ເອົາເຄື່ອງລູກນີ້ມາກອດແລ້ວກໍໄຫ້. ວັນດີຄືນດີນະ ກາງຄືນນີ້ລັກໄປຫາລູກຢູ່ປ່າຊ້າ ເອົາເຂົ້າເອົານ້ຳນີ້ໄປໃຫ້ລູກກິນຢູ່ປ່າຊ້າ, ໄປນອນກັບລູກຢູ່ໃນປ່າຊ້າຄົນດຽວ. ອັນນີ້ແຫຼະເປັນເລື່ອງລາວທີ່ແບບອາຍຸນຟັງແລ້ວອາຍຸນແບບໂຄດຢ້ານເລີຍ, ໂຄດຫຼອນເລີຍ. ຈົນອ້າຍເອື້ອຍນ້ອງນີ້ໃສ່ໂສ້ໄວ້ ແບບມັດໄວ້ ມັດແມ່ໄວ້ ຢ້ານແມ່ຊິໄປເປັນແບບນີ້ນະ. ພະຍາຍາມບອກແມ່ວ່າໃຫ້ເພິ່ນທຳໃຈນະ. ຊາວບ້ານເອື້ອຍນ້ອງຈົນມາເວົ້າວ່າ ຂ້ອຍເຂົ້າໃຈວ່າເຈົ້າຫັ້ນເສຍໃຈນຳລູກເຈົ້າທີ່ຕາຍຈາກໄປ, ແຕ່ລູກເຈົ້າຍັງເຫຼືອອີກສອງຄົນເດ້, ເຂົາຊິຢູ່ຈັ່ງໃດຖ້າເຈົ້າຍັງເປັນແບບນີ້? ເວົ້າເພື່ອດຶງສະຕິແມ່ນະ. ຈົນມີຢູ່ຄັ້ງໜຶ່ງ ໝູ່ອາຍຸນເວົ້າໃຫ້ຟັງວ່າ ແມ່ລາວຫັ້ນກາງຄືນລາວນອນໄຫ້ເດິກແລ້ວ ປະມານ 1 ໂມງ 2 ໂມງ ທ່ຽງຄືນນີ້ ແລ້ວລາວລັກໄປຫາລູກຊາຍລາວຢູ່ໃນປ່າຊ້າ. ລາວເອົາເຄື່ອງເອົາຂອງ ເອົາເຂົ້າເອົານ້ຳຖືໄປໃຫ້ຢູ່ໃນປ່າຊ້າ. ພໍດີວ່າພໍ່ກັບລູກຫັ້ນ ອ້າຍເອື້ອຍນ້ອງເຂົາໄດ້ສະຕິ ເຂົາຂີ່ລົດໄປນຳ, ພໍດີໄປທັນຢູ່ກາງປ່າ ໃກ້ຊິຮອດປ່າຊ້າ ເຂົາໄປເອົາລາວກັບມາຄືນ. ລາວຍ່າງໄປແບບຄົນຂາດສະຕິເລີຍ ແບບບໍ່ຢ້ານອີ່ຫຍັງນະ ແບບຍ່າງໄປເພື່ອວ່າຊິໄປນອນຢູ່ຂ້າງຫຼຸມສົບຂອງລູກ ໄປຢູ່ກັບລູກ. ອາຍຸນເວົ້າມາ ອາຍຸນຂົນລຸກທຸກຄົນ. ແບບເຂົ້າໃຈຫົວອົກຄົນເປັນພໍ່ເປັນແມ່ເນາະ. ແລ້ວຫຼັງຈາກເຫດການແບບນັ້ນຜ່ານໄປ 2-3 ປີ ແລ້ວໝໍຜີທີ່ວ່າເມົາ ທີ່ເຮັດພິທີກຳໃນມື້ນັ້ນຫັ້ນ ລາວກໍໄດ້ລົດປີ້ນຕາຍໂຫງເລີຍ. ລົດປີ້ນກັບ ມັນອາດຈະເປັນເລື່ອງອຸບັດຕິເຫດເກີດຂຶ້ນກໍເປັນໄດ້, ແຕ່ວ່າເນາະ ຕອນນັ້ນເຂົາເຈົ້າໄປຕັດຫຍ້າອ້ອຍ ໄປເສຍຫຍ້າອ້ອຍ. ຄົນຢູ່ເທິງລົດຮອນໄດຫັ້ນ 38 ຄົນ, ແຕ່ລົດປີ້ນນັ້ນມີແຕ່ໝໍຄົນນັ້ນຕາຍພຽງຄົນດຽວ. ກາຍນັ້ນລອດເບິດລົດ, ແຕ່ເພິ່ນຜູ້ດຽວຕາຍ. ຕາຍແບບໂຫງ ຕາຍສະຫຍົດສະຫຍອງເລີຍ ອັນໝໍຜີທີ່ວ່າເຮັດພິທີກຳໃນມື້ນັ້ນຫັ້ນ. ແລ້ວພໍ່ແມ່ຂອງຄຳຫຼ້າກໍເລີຍເຊື່ອເວົ້າວ່າ ແນວພໍ່ແມ່ຂອງຄຳຫຼ້າຫັ້ນສາບແຊ່ງເພິ່ນເດ້, ບໍ່ແມ່ນເຈົ້າໄປເວົ້າແນວບໍ່ດີບໍ່ງາມ ໄປເຮັດພິທີກຳບໍ່ຖືກບໍ່ຕ້ອງບໍ ຜີນັ້ນຈຶ່ງເຮັດເຈົ້າບໍ່ໄດ້ ຊ່ວງດວງເຈົ້າແຂງ ຈຶ່ງມາເອົາລູກຂ້ອຍແທນ. ພໍ່ແມ່ຂອງຄຳຫຼ້າກໍເລີຍສາບແຊ່ງໝໍຄົນນັ້ນຫັ້ນ ຈົນສຸດທ້າຍໝໍຄົນນັ້ນຖືກຊ່ວງເພິ່ນດວງຕົກຕິບໍ ກໍເລີຍລົດປີ້ນຕາຍຜູ້ດຽວ ຄົນ 38 ຄົນ ເພິ່ນຜູ້ດຽວຕາຍຢູ່ເທິງລົດ. ແລ້ວຫຼັງຈາກນັ້ນເນາະ ພໍ່ແມ່ຂອງຄຳຫຼ້າກໍເລີຍເຊື່ອເລື່ອງນີ້ມາຕະຫຼອດ ແລ້ວກໍບໍ່ໃຫ້ລູກອີກສອງຄົນ ຄຳຫຼ້າກັບອ້າຍຄຳຫຼ້າ ບໍ່ໃຫ້ໄປໄຮ່ ໄປເຮັດໄຮ່ເຮັດສວນນຳ ໃຫ້ຢູ່ແຕ່ບ້ານ ບໍ່ໃຫ້ມາຢຽບໄຮ່ຢຽບສວນ ມາເຂົ້າປ່າເຂົ້າດົງເດັດຂາດ. ຢ້ານຜີຊິມາເອົາລູກສາວ ຢ້ານເສຍລູກສາວລູກຊາຍໄປ ຄືກັບລູກຄົນກ່ອນນີ້. ພໍ່ແມ່ຈົນບໍ່ໃຫ້ເຂົ້າໄປປ່າໄປດົງເລີຍນະ. ແລ້ວສາສະໜານີ້ເນາະ ສາສະໜາຜີນີ້ ທາງພຸ້ນ ທາງສາສະໜາ ທາງບ້ານຂອງໝູ່ອາຍຸນນີ້ ເຂົາເຈົ້າຍັງເຊື່ອຈົນເຖິງຊຸມື້ນີ້ໄດ໋. ຫຼືວ່າບ້ານເຂົາມີຄົນຕາຍນີ້ ເຂົາຊິເອົາອອກປ່າ ເອົາໄປຝັງຢູ່ປ່ານີ້ ເຂົາຕ້ອງຍິງປືນ. ອາຍຸນນີ້ກໍເຄີຍຍິນ ເຂົາຍິງປືນນີ້ແຫຼະ ປືນອາກາເຮົານີ້ແຫຼະ ຍິງສາມບາດ ເພື່ອວ່າເປີດພິທີກຳ ຫຼືວ່າອີ່ຫຍັງຈັກຢ່າງນີ້ແຫຼະ ຍິງຕຶມໆໆ ກາງເວັນນີ້ແຫຼະ ແບບ ໂອ້ ເຂົາຕ້ອງຍິງເປີດປ່າເປີດທາງ ຫຼືວ່າຄອບຜີຄອບຫຍັງຈັກຢ່າງ. ອັນນີ້ແມ່ນພິທີກຳທີ່ເຂົາເຈົ້າເຊື່ອຖືສາສະໜາຜີເນາະ. ແລ້ວເຫດການທີ່ເກີດຂຶ້ນນະ ເຂົາເຈົ້າກໍເຊື່ອ 100% ວ່າແມ່ນຜີໄຮ່ຜີສວນ ແລະກໍສວນສະຖານທີ່ດັ່ງກ່າວນະ ສວນທີ່ແບບວ່າພໍ່ແມ່ຄຳຫຼ້າໄປເຮັດ ແລ້ວຜີປ່ານະມາເອົານ້ອງຄຳຫຼ້າ. ສວນແຫ່ງນັ້ນກໍປາຍເປັນສວນຮ້າງເລີຍເດ້. ບໍ່ມີໃຜກ້າໄປບຸກໄປເບີກ ໄປຕັດໄມ້ແຖວນັ້ນ ບໍ່ມີໃຜກ້າເຮັດເລີຍ ບໍ່ມີໃຜກ້າໄປຫຍຸ້ງກ່ຽວ. ເຂົາຮູ້ວ່າຜີບ່ອນຫັ້ນນະ ມັນເກັ່ງ ມັນແຂງ ຜູ້ໃດໄປນີ້ຕ້ອງເຈີດີເລີຍ. ຈຶ່ງວ່າປະເປັນປ່າເປັນດົງເລີຍຈົນເທົ່າຊຸມື້ນີ້. ອາຍຸນມາສະຫຍົດສະຫຍອງຢູ່ບ່ອນນີ້ລະ. ທຳອິດຫັ້ນ ເມື່ອອາຍຸນຟັງໝູ່ອາຍຸນເວົ້າ ອາຍຸນມາຄິດໃນແງ່ມຸມວິທະຍາສາດນະ ອາຍຸນຄິດວ່າ ມັນອາດຈະບັງເອີນເນາະ ເພາະວ່າສະໄໝແຕ່ກີ້ຫັ້ນ ຫວ່ານຢາ ຫຼືວ່າການໄປການມາມັນກໍບໍ່ທັນສະໄໝຫັ້ນນະ ອາດຈະໄຂ້ປ່າໄຂ້ດົງເນາະ ເດັກນ້ອຍມັນກໍອາດຈະເປັນໄປໄດ້ ອາດຈະເປັນໄຂ້ທຳມະດານີ້ແຫຼະ ແລ້ວກໍມາເສຍຊີວິດ. ອາຍຸນຄິດວ່າເປັນໄຂ້ທຳມະດາ ຖ້າເຮົາເບິ່ງໃນມຸມວິທະຍາສາດຫັ້ນນະ. ແຕ່ອາຍຸນມາແປກຢູ່ບ່ອນວ່າ ອຸ້ມເດັກນ້ອຍນະ ໜັກໆ ອຸ້ມບໍ່ຂຶ້ນ ເອົາໃສ່ລົດໄຖແລ້ວລົດໄຖນີ້ຂັບບໍ່ໄປ. ຄິດເບິ່ງ ລົດໄຖນີ້ຂົນເຂົ້າໄດ້ເປັນ 10-20 ສອບ ຂົນໄມ້ແກ່ໄມ້ໄດ້ເບິດ ແຕ່ເດັກນ້ອຍອາຍຸ 5 ປີນີ້ ເອົາໃສ່ລົດແລ້ວລົດນີ້ຂັບບໍ່ໄປ. ຄິດເບິ່ງເທົ່ານັ້ນແຫຼະທຸກຄົນ. ຍ້ອນວ່າເພິ່ນບໍ່ຢາກໃຫ້ເອົາໄປ ເພິ່ນຢາກໃຫ້ເອົາມາຕາຍຢູ່ນີ້ ໃຫ້ມາສັງເວີຍຊີວິດຢູ່ນີ້ນີ້ນະ. ຄັນເອົາພໍ່ແມ່ອຸ້ມນີ້ ອຸ້ມລູກນີ້ ປົກກະຕິເດັກນ້ອຍ 5 ປີນີ້ອຸ້ມເບົາທຳມະດາ ແຕ່ອຸ້ມໃນມື້ນະ ອຸ້ມຍ່າງອີຫຼັກອີເຫຼືອໜັກແທ້ໜັກວ່າ ລາວວ່າ ຈົນໄດ້ປ່ຽນກັນກັບພໍ່ກັບແມ່. ບັດໄປຮອດໂຮງໝໍ ບັດເດັກນ້ອຍຕາຍແລ້ວ ແລ້ວອຸ້ມມາຈາກໂຮງໝໍພັດເບົາ ອຸ້ມສະບາຍ. ແລ້ວກໍມີຮອຍຊ້ຳນຳຕົນນຳໂຕ. ເລື່ອງລາວນີ້ເນາະ ອາຍຸນຕ້ອງບອກເລີຍວ່າເປັນຄວາມເຊື່ອສ່ວນບຸກຄົນອີ່ຫຼີເນາະ. ຄືເຂົານີ້ເຂົາເຊື່ອຈັບຈິດຈັບໃຈເລີຍ ໃນບ້ານເຂົາ ເຂົາເຊື່ອວ່າ ເຂົາເຊື່ອຜີ ເຂົາລ້ຽງຜີ. ອີ່ຫຼີທຸກຄົນ ເຂົາລ້ຽງຜີ. ຄືອາຍຸນເວົ້າໃຫ້ຟັງກ່ອນໜ້ານີ້ແລ້ວວ່າ ຕອນອາຍຸນໄປດຸດດິນຢູ່ເມືອງພູວົງຫັ້ນເດ ອາຍຸນໄປຢາມມອງຕອນເຊົ້າຜູ້ດຽວຫັ້ນ ຕອນນັ້ນເປັນສວນມັນຕົ້ນເຂົາ ທີ່ແບບວ່າມັນມີກະຕູບທີ່ເຂົາເຮັດໄວ້ນະ. ບາດນີ້ເຂົາປູກມັນຕົ້ນໄວ້ ເຂົາກໍເຂົ້າເມືອຢູ່ບ້ານ ເຂົາປະເປັນຕູບຮ້າງ. ອາຍຸນກໍຍ່າງທ່ຽວໄປ ຊິໄປຢາມມອງ ຢູ່ບ່ອນອາຍຸນເວົ້າໃຫ້ຟັງແຫຼະ. ອາຍຸນໄປເຈີພິທີກຳຂອງເຂົາ ທີ່ບໍ່ຮູ້ວ່າພິທີກຳ ຄິດວ່າເຂົາໃສ່ແຮ້ວ ເອົານົກເອົາໜູ ເພາະວ່າອາຍຸນເຫັນມັນເປັນຫຼັກໄມ້ສີ່ຫ້າຫຼັກນີ້ແຫຼະ ເຂົາເຮັດມັນເປັນທາງຂຶ້ນຢູ່ບົນທ່ານ້ຳ ທ່າເຂົາລົງໄປອາບນ້ຳ ມັນເປັນທາງຂຶ້ນ ແລ້ວເຂົາກໍເອົາເຂົ້າສານໄປໂຮຍ ແລ້ວກໍມີໄຂ່ໄກ່ ແລ້ວກໍມີຜາຍຫຍັງຈັກຢ່າງແຫຼະ ແລ້ວກໍມີຫຼັກໆ ເຂົາຕອກໄວ້ເປັນສີ່ຫ້າຫຼັກ ຍາວປະມານ 2 ຄືບ ແລ້ວກໍມີຂົນໄກ່. ອາຍຸນຄິດ ເອີ ເຂົາຄືຊິວາງກັບດັກໃຫ້ນົກ ຫຼືວ່າໃຫ້ໄກ່ປ່າມັນມາກິນ ຖືກັບດັກຫຍັງ. ອາຍຸນກໍເບິ່ງແລ້ວ ກັບດັກຄືແບບມີແຕ່ເຊືອກມັດໄວ້ຊື່ໆ ອ້ອມຊື່ ໄກ່ມັນຊິໄປຕິດໄປຄາແນວໃດ ອາຍຸນກໍສົງໄສ. ຈົນມື້ໜຶ່ງອາຍຸນໄປກັບຄົນ ໄປຢາມມອງກັບຄົນແຖວນັ້ນລະ ຊາວບ້ານແຖວນັ້ນ ເຂົາຈຶ່ງເວົ້າວ່າ ອັນນີ້ນີ້ບໍ່ແມ່ນກັບດັກ ອັນນີ້ມັນຄືພິທີກຳລ້ຽງຜີ. ເພາະວ່າລູກຫຼານເຂົາເຈັບເຂົາໄຂ້ ເຂົາຈະເຊື່ອເລື່ອງພວກນີ້ເດ້. ເຂົາຈະເຮັດພິທີກຳກໍຄືເອົາໄກ່ລາດມານີ້ ປາດຄໍໄກ່ ແລ້ວກໍເຊືອດຢູ່ແຖວບໍລິເວນນັ້ນແຫຼະ ເພື່ອລ້ຽງເພິ່ນ ເອົາໄຂ່ໄກ່ເອົາຫຍັງໄປໄຫວ້. ແລ້ວກໍດີເດ້ທຸກຄົນ ມັນກໍເປັນເລື່ອງແປກອັນນີ້ແຫຼະ. ຖ້າວ່າເຈົ້າເຮັດຖືກ ສົມມຸດວ່າລູກຫຼານເຈົ້າເຈັບເຈົ້າໄຂ້ໃນຄອບຄົວ ເຈົ້າເຊື່ອວ່າຜີໄຮ່ຜີສວນຕ້ອງ ເຈົ້າໄປເຮັດພິທີກຳກໍດີ ຫາຍຜິດປົກກະຕິເລີຍ ອັນຜູ້ທີ່ເຈັບທີ່ໄຂ້ຫັ້ນນະ. ອັນນີ້ບໍ່ເປັນຕາເຊື່ອ ກໍເປັນຕາເຊື່ອເນາະທຸກຄົນເນາະ. ກໍຄວາມເຊື່ອສ່ວນບຸກຄົນເນາະ ແຕ່ລະທ້ອງຖິ່ນ ແຕ່ລະສາສະໜາ ແຕ່ລະແຂວງກໍເຊື່ອບໍ່ຄືກັນ ເຮັດບໍ່ຄືກັນ. ສະນັ້ນແລ້ວກໍບໍ່ຄວນໄປລົບຫຼູ່ເນາະ ເປັນຄວາມເຊື່ອຂອງໃຜຂອງມັນ. ໂອເຄເນາະທຸກຄົນເນາະ ທຸກຄົນຄິດເຫັນແນວໃດສຳລັບເລື່ອງລາວໃນຄລິບນີ້ ກໍລອງຄອມເມັນເບິ່ງໄດ້ເນາະ. ສຳລັບເລື່ອງລາວກໍຊິມີປະມານນີ້ເນາະ. ຖ້າອາຍຸນມີເລື່ອງລາວປະສົບການຫຼອນໆ ຫຼືວ່າທຸກຄົນມີເລື່ອງລາວຫຼອນໆ ກໍສາມາດຕິດຕໍ່ມາເລົ່າໃຫ້ອາຍຸນຟັງໄດ້ເນາະ ຕາມເບີ WhatsApp ເທິງນີ້ເນາະ ຫຼືວ່າ Facebook ອາຍຸນຕາມນີ້ເລີຍ. ໂອເຄເນາະ ຂອບໃຈທຸກຄົນທີ່ຕິດຕາມເນາະ. ຄິດເຫັນແນວໃດກໍລອງຄອມເມັນແລກປ່ຽນກັນໄດ້ເດີທຸກຄົນເດີ. ເຈີກັນໃນຄລິບຕໍ່ໄປເນາະ. ສຳລັບຄລິບນີ້ ສະບາຍດີເນາະ ບາຍບາຍທຸກຄົນ.